164. ມາມີຝົນອີກ ວ່າຊິເມືອລະວ່າມາຫັ້ນຂາດແລ້ວ ຝົນມາມີອີກ ຈົນວ່າຫຼົງທາງລະ. ເຮົາບໍ່ເຫັນລົດ ບໍ່ເຫັນເລນ ເລນລົດແລ່ນ ເຮົາບໍ່ຈັກເຮົາວ່າຢູ່ໃສ ເພາະວ່າມັນນັ້ນ ຈັກໜ້ອຍມັນມາອີກ ຈັກໜ້ອຍມັນໄປ ຝົນນັ້ນກໍໄດ້ ມາອີກ ເນາະ ວ່າມັນແຈ້ງ ວ່າແຮງນະ ບໍ່ເຫັນຮອດຮຸ່ງ ເກີດຊິຮອດເຮືອນ ໂອ້ ມັນຍັງບໍ່ໜັກເທົ່າຫາດເພິ່ງ. ຫາດແລ່ນ ຫາດແລ່ນເນາະ ຫາດແລ່ນຍັງ ຫາດແລ່ນທາງອອກຈາກສາລະວັນ ມັນໜັກແທ້ໄປທີລະທ່ຽວ ທີລະທ່ຽວ ທາງອອກຈາກ ບັດຕອນຢູ່ສາລະວັນພັດບໍ່ມີ. ພີ່ນ້ອງ ຄົນ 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 ທີ່ຖອດ ຝົນກໍໃກ້ແນ່ແລ້ວ. ຮອດເຮືອນ ຍັງບໍ່ຮອດເຮືອນ ລະຊິອອກໄຮເວນ້ອຍ. ໃກ້ມັນເຊົາ ມັນເຊົາ ຕອນນັ້ນ ໂອ້ຍ ຮອດຫູຮອດຫອຍ ອັນນີ້ຊິອອກເມືອເຮືອນ ຊິຮອດ ຍັງບໍ່ເຖິງເຮືອນ ຍັງບໍ່ຮອດ ແຕ່ຊິຮອດເຮືອນແລ້ວ ອອກໄຮເວແລ້ວ ແວ່ບ້ານນະ ທາງແວ່ເຮືອນ ແວ່ບ້ານ ບ້ານແຕ່ຂ້ອຍ ພີ່ນ້ອງເອີຍ ຍັງບໍ່ຮອດເຮືອນ ກາງຄ່ຳກາງຄືນ ໝູ່ໂລດນີ້ ໄປ ນີ້ ເມືອງໄປ ໄປຫາເຫັດ ໄປຫາເຫັດຫາຮອນ ກະຂັບລົດໄປ ໄປຄ່ຳໄປມືດ ຢູ່ເມືອງລາວກະຫາບກະຕ່າກະບຸງ ໂອ້ຍ ກະຍ່າງຫັ້ນນະ ຄືກັນ ໄປຄ່ຳມືດມາຄືກັນ ບ້ານເມືອງກະໄດ້ ຫາບກະລອນຄອນຂະຫຍານະ ມັນສຸກງ່າຍ ຢູ່ເມືອງລາວຫັ້ນທຸກຍາກ ບາດນີ້ມາ ທຸກເລີຍທຸກຍາກ ຢູ່ນີ້ຫັ້ນທຸກງ່າຍ ຫາບກະຕ່າກະບຸງ ເບິ່ງຂ້ອຍຍ່າງແຕ່ກີ້ ແຕ່ຢູ່ບ້ານຂ້ອຍຕື່ນມາເຊົ້າມາຍ່າງ ແລ້ວກໍແຕ່ບ້ານໄປເຖິງເຊໂນ ຍ່າງຕື່ນມາເຊົ້າມາກະແຈ້ງມາກະຍ່າງເຂົ້າໂຄກເຂົ້າຫວາຍ ຢ່າເບິ່ງ ອັນນີ້ແຕ່ຂ້ອຍໄປທາງສາຍພີ້ ແຕ່ຂ້ອຍກໍຍ່າງແຕ່ກະໜອງບົກ ໄປຮອດບ້ານປາ ບໍ່ຮອດບ້ານປາຫຼາດ ໄປຮອດບ້ານພຽງ ໂນ ຍັງບໍ່ເຖິງໂນນແຕ້ ຈາກບ້ານ ຈາກບ້ານສະຫວ່າງ ແລ້ວຄ່ອຍຄ່ຳ ແລ້ວຂ້ອຍຂໍນອນບ້ານສະຫວ່າງ ບາດນີ້ຂ້ອຍຈັ່ງເຂົ້າໄປບ້ານປາຫຼາດ ຈັ່ງໄປຕໍ່ ຕໍ່ ຕໍ່ຍ່າງ ເອີຍ ເຈົ້າຊິເວົ້າບໍ່ເລື່ອງຂ້ອຍຍ່າງ ຕັ້ງແຕ່ນ້ອຍໆ ຊິເວົ້າບໍ່ເລື່ອງຍ່າງ ມາຍ່າງ ເກີດມາຍ່າງ ໄປແດ່ໄປວ່າ ມາມີກາຍຕັ້ງແຕ່ຍ່າງ ສຸກທາງລ່າງ ສາຕາທາງລ່າງແລ້ວ ເຈົ້າຊິເວົ້າບໍ່ ດຽວເຈົ້າໄປເປັນທະຫານເຈົ້າກໍຍ່າງ ຂ້ອຍກໍບໍ່ໄດ້ເປັນທະຫານກໍຍ່າງ ບັດອອກມາເປັນທະຫານເຈົ້າກໍຍ່າງ ໂອ້ ຍ່າງແບບ ຍ່າງ ມັນຍ່າງແບບຕາຍແຫຼະ ຍ່າງຈົນວິດ ບໍ່ມີໂມງ ເວົ້າ ຈົນວິດຂີດ ຕາຍໄດ້ຈັ່ງຍ່າງ ກາງເວັນກາງຄືນຍ່າງໝົດ ເປັນມາຢູ່ອາເມລິການີ້ກໍລອດຕາຍເດີ ຈັ່ງຍ່າງເດີ ບໍ່ແມ່ນຂອງຫຼິ້ນໆໄດ໋ ບໍ່ແມ່ນຊິສະໜຸກສະບາຍເດີຂ້ອຍ ຊັ້ນ ນີ້ຮອດເຮືອນແລ້ວພີ່ນ້ອງເອີຍ ບາດນີ້ ໄປຜິດແລ້ວ ຜິດແລ້ວ ຜິດແລ້ວ ນາທີເຈົ້າຊິຈອດຢູ່ ນີ້ກໍຕັນນີ້ ລົດນັ້ນກໍຕັນຫັ້ນ ນາທີເຈົ້າຊິຈອດຫັ້ນຢູ່ກົ້ນລົດຂາວເນາະ ແລ້ວຮອດເຮືອນຮອດທາງນີ້ເນາະ ຮອດແລ້ວ ນອນໄປສະໂລງໄທທີ່ກໍຄ່ຳຍັງຮອດ ຕິ້ງຈອງ ຕິ້ງຈອງ ໄປທີ່ນອນກ່ອນ ທີ່ນອນລາວຊິໄຂເກະນີ້ ໃຫ້ຜູ້ເຖົ້າລົງໄຂ ຜູ້ໜຸ່ມມານັ່ງ ໄປກັນປ່າໄປດົງກະຜູ້ເຖົ້າເຈົ້າແບກແລ່ນ ແຕ່ວ່າຄັນຊິເວົ້າກໍບໍ່ແມ່ນເວົ້າເດ້ ພໍ່ເຈົ້ານີ້ລະເຖົ້າ ລາວກໍຍັງສູ້ຊົນນະ ເຈົ້າວ່າບໍ່ລະ ສູ້ຊົນນະ ເຖົ້າສູ້ຊົນ ລາວເຄີຍຢູ່ໃນປ່າໃນດົງ ລາວທຸກ ລາວທຸກໃນປ່າໃນດົງ ລາວກໍສູ້ ໃຜກໍສູ້ ສູ້ຄືກັນ ໃຜກໍ ເຂົ້າມາແລ້ວ ນີ້ອັນຕຳຫຼວດໄລ່ຜູ້ໄລ່ຄົນເນາະ ໄປນະ ບາຍພວກລະ ໂອເຄ ຮອດເທົ່ານັ້ນເດີພີ່ນ້ອງ ຮອດເຮືອນແລ້ວ ຂອບໃຈໝົດຄົນມາຕິດຕາມມາເບິ່ງ ໂອເຄ ບາຍບາຍ.